ອັນນີ້ກໍຄືບ່າວສັນຍາເພິ່ນສັ່ງນຳມາ ທີມງານເພິ່ນ ຫຼືວ່າມິດສະຫາຍເພິ່ນທີ່ເຄີຍສັ່ງນຳກັນເນາະ ພີ່ນ້ອງເນາະ. ກໍຄືເພິ່ນເມືອແລ້ວພີ່ນ້ອງ ຕອນນີ້ລົດທີ່ມາສົ່ງໄມ້ເນາະ. ໄດ້ຢູ່ເນາະ ສ່ຳນັ້ນ. ແລ້ວມື້ເຊົ້ານີ້ ອັນແມ່ຄຳຕາ ຫຼືວ່າແມ່ນ້ອງແນນນານະ ໄດ້ບໍ່ເຫັດນະ? ໄດ້ເຫັດຫຼາຍເທົ່າໃດນະ. ດອນຢາກຝາກບອກອີ່ຫຍັງແມ່ຄຳຕາ? ຜົມຝາກບໍ່ເປັນຝາກ. ເອົາ ຝາກຈັກໜ້ອຍໜຶ່ງນີ້ນະ. ຝາກສັງເນາະ ບໍ່ມີແນວເວົ້າ ຍອມຄືກັນ. ສົມມຸດວ່າເປັນຄົນແບບຄືຄົນຮັກກັນນີ້ນະ ຄືຄົນຮັກກັນນີ້ນະ ຝາກບອກຄົນຮັກນີ້ນະ. ບໍ່ເປັນ. ບໍ່ເປັນ. ກາບສະຫວັດດີພໍ່ແມ່ພີ່ນ້ອງຝັ່ງໄທ ແລະ ກາບສະບາຍດີພໍ່ແມ່ພີ່ນ້ອງຝັ່ງລາວ ແລະ ກະຂໍກາບສະບາຍດີພໍ່ແມ່ພີ່ນ້ອງທີ່ຮັບຊົມຮັບເບິ່ງຢູ່ຕ່າງປະເທດເນາະ. ຍິນດີຕ້ອນຮັບທຸກທ່ານເຂົ້າສູ່ຊ່ອງຢູທູບບ່າວຫຼ້ານ້ອຍຄືເກົ່າເນາະທຸກຄົນເນາະ. ມື້ນີ້ກະບ່າວຫຼ້ານ້ອຍຊິພາທຸກຄົນມາເບິ່ງມາແຍງມາອັບເດດເຮືອນຂອງອ້າຍດອນຄົນຂະຫຍັນເນາະທຸກຄົນເນາະ. ກະຫຼັງຈາກທີ່ເມື່ອວານນີ້ເຮົາກະໄດ້ມີໂອກາດມາຫາເພິ່ນພີ່ນ້ອງເນາະ. ກະເຫັນເພິ່ນນັ້ນໄປໃສ່ເບັດວານນີ້ເນາະພີ່ນ້ອງເນາະ. ເພິ່ນຂະຫຍັນແທ້ແນ່ນອນພີ່ນ້ອງ. ກະມື້ນີ້ກະຊິພາພີ່ນ້ອງມາອັບເດດ ຫຼັງຈາກທີ່ເມື່ອວານນີ້ ອັນທາງອ້າຍດອນເພິ່ນໃຫ້ສຳພາດວ່າ ທາງຜູ້ໃຫຍ່ໃຈດີເນາະ ຈາກຊ່ອງບ່າວສັນຍາຖິ່ນເມືອງຊົນເນາະ ກະຄືເອື້ອຍຈາກ USA ເພິ່ນໃຫ້ອັນອ້າຍດອນນີ້ປຸກເຮືອນຂຶ້ນມາອີກເລັກນ້ອຍເນາະ ເກາະເຮືອນອອກມາອີກເລັກນ້ອຍ ເພື່ອກັນຝົນ ບໍ່ໃຫ້ຝົນສະໃສ່ອັນແຜ່ນລຽບຂອງເພິ່ນເນາະພີ່ນ້ອງເນາະ. ມື້ນີ້ເຮົາກະຢູ່ໃນນາຂອງອ້າຍດອນພີ່ນ້ອງນີ້ ເອີຍ ກະຍັງອົດສະອອນເຂົ້າອ້າຍດອນບໍ່ໄດ້ຄືເກົ່າພີ່ນ້ອງເອີຍເນາະ. ປາດ ງາມອີ່ຫຼີ. ໄປພີ່ນ້ອງ ໄປສຳພາດອ້າຍດອນຕໍ່ບາດນີ້ໄປ. ແລ້ວ ແລ້ວເຮົາກະໄດ້ມາຢືນຢູ່ໜ້າເຮືອນຂອງອັນອ້າຍດອນເນາະ. ກະສະບາຍດີເດີພໍ່ ສະບາຍດີເດີ. ໂດຍ ອັນລູກຢາກຖາມວ່າ ແບບເຮືອນນີ້ພໍ່ຊິອອກແບບແບບໃດ? ອັນນີ້ຊິຕັ້ງໄວ້ນີ້ຄືແບບນີ້ບໍ່ ຫຼືວ່າແນວໃດ? ຄືຖົມຫັ້ນແຫຼະ. ຄືຖົມ. ນີ້ໆໆ ລູກຢາກເບິ່ງອັນນີ້ເນາະ ຢາກພາພໍ່ມາເບິ່ງອັນນີ້ນີ້. ກະຄືອັນນີ້ນີ້ມັນເປັນແບບຊື່ໆ ແມ່ນບໍ່? ເວລາພໍ່ເອົາໄມ້ມາໃສ່ໃນຫວ່າງນີ້ເນາະ ແລ້ວໄມ້ທາງເທິງກະຊິຕັ້ງວ່າຊີ້ບໍ່? ຕັ້ງທັບທາງເທິງບໍ່? ເຈົ້າ. ສະແດງວ່າສັງກະສີຖ້າຊິປູກະຊິປະມານນີ້ແມ່ນບໍ່? ເຈົ້າ. ພີ່ນ້ອງ ສະແດງວ່າຂອບສັງກະສີກະຊິຢູ່ປະມານໄມ້ນີ້ເນາະພີ່ນ້ອງເນາະ. ແລ້ວພໍ່ຄິດວ່າມັນເຮັດໄດ້ບໍ່ສ່ຳນີ້? ມັນໄດ້ບໍ່ສ່ຳນີ້ ຫຼືວ່າແນວໃດ? ຈັ່ງວ່າລະ ຍັງກະຍັງອ່ານຢູ່ວ່າມັນຊິໂງ່ໄປທາງນັ້ນ ຊິໄດ້ຢູ່ບໍ່ໄດ້. ກະຊິອ່ານເບິ່ງໃໝ່ເນາະ. ເຈົ້າ. ແຕ່ວ່າອັນນີ້ເຮັດແບບອັນຈຳລອງຊື່ໆ. ແມ່ນ. ແທກເບິ່ງ ແທກເບິ່ງ ເຮັດແບບຈຳລອງ. ຂຸດແຕ່ເຫິງແລ້ວອັນດິນນີ້? ບໍ່ ຂຸດເອົາເຊົ້ານີ້. ເມື່ອວານນີ້ບໍ່ທັນເຫັນເດ້ພີ່ນ້ອງ ມາວານນີ້. ນີ້ ມື້ນີ້ກະທາງບ່າວສັນຍາຖິ່ນເມືອງຊົນໄດ້ສັ່ງໄມ້ມາເປັນທີ່ຮຽບຮ້ອຍເນາະ. ເຮົາກະຈັ່ງຊິໄປເບິ່ງໄມ້ຈັກໜ້ອຍ ພາທຸກຄົນມາເບິ່ງເສົາ. ໂອ້ ເລິກເດ້ນີ້ໄດ໋ ຮະ ໄມ້ຕົກພີ່ນ້ອງ ໄມ້ແປະເປັນເສັນ. ປາດ ເລິກເດ້ເນາະ. 50 ເຊັນ. 50 ເຊັນບໍ່? ເຈົ້າ. 50 ເຊັນພີ່ນ້ອງ. ເບິ່ງເສົາທີໜຶ່ງ ທີສອງແລ້ວ ມາເບິ່ງເສົາທີສາມພີ່ນ້ອງ ກະ 50 ເຊັນເນາະ. ນີ້ພີ່ນ້ອງ ຄືເພິ່ນຊິເຮັດແບບນີ້ເນາະ ຄືຊິເກາະອອກອັນສາມທາງ ຄືທີ່ອ້າຍດອນສຳພາດເມື່ອວານນີ້ເນາະ. ຄືເກາະອອກສາມທາງພີ່ນ້ອງ. ສ່ວນແບບຫັ້ນ ເຮົາຊິມາອັບເດດໃຫ້ພີ່ນ້ອງອັນເບິ່ງຕອນທີ່ເພິ່ນເຮັດແລ້ວເນາະ. ອັນນີ້ເປັນແບບຈຳລອງເດີພີ່ນ້ອງເດີເນາະ. ແຕ່ຖ້າແບບແທ້ເພິ່ນກໍຕ້ອງອັນຖົມດີໆ ແລ້ວກະວັດແທກໃຫ້ມັນສ່ຳພຽງກັນ ແລ້ວກະຈັ່ງຕອກເນາະພີ່ນ້ອງເນາະ. ກໍຄືມື້ນີ້ເນາະ ເຮົາມາກັບບ່າວສັນຍາຖິ່ນເມືອງຊົນເນາະພີ່ນ້ອງເນາະ. ກໍຄືບ່າວສັນຍາຖິ່ນເມືອງຊົນເພິ່ນໄດ້ຊື້ຕະປູເນາະ ຄືຕະປູ 8 ແລ້ວກະຕະປູ 10 ເນາະ. ຈາກການສອບຖາມຂອງບ່າວຫຼ້ານ້ອຍນີ້ ຖາມບ່າວສັນຍາເນາະ ເພິ່ນກະໄດ້ບອກວ່າຕະປູ 10 ເພິ່ນຊື້ໂລໜຶ່ງເພື່ອມາຕອກເສົາເນາະພີ່ນ້ອງ ແລ້ວກະຕະປູ 8 ຊື້ມາ 2 ໂລເນາະ ເພາະວ່າມັນຕ້ອງຕອກໄມ້ເສັ້ນ ຄືເສັ້ນໄມ້ພວກນີ້ພີ່ນ້ອງ. ອັນນີ້ກໍຄືບ່າວສັນຍາເພິ່ນສັ່ງນຳມາ ທີມງານເພິ່ນ ຫຼືວ່າມິດສະຫາຍເພິ່ນທີ່ເຄີຍສ້າງນຳກັນເນາະ ພີ່ນ້ອງເນາະ. ກໍຄືເພິ່ນເມືອແລ້ວພີ່ນ້ອງ ຕອນນີ້ລົດທີ່ມາສົ່ງໄມ້ເນາະ. ຕອນເອົາລົງເຮົາກະບໍ່ໄດ້ໃຫ້ພີ່ນ້ອງເຫັນ ເພາະວ່າເຮົາກະຍາກເຕີບພີ່ນ້ອງເອີຍເນາະ. ກໍບໍ່ເປັນຫຍັງພີ່ນ້ອງ ນີ້ເຮົາຊິພາພີ່ນ້ອງມາເບິ່ງໄມ້ ກະຖືຮູ້ສຶກວ່າໄມ້ເສັ້ນລັອດນີ້ງາມແຮງພີ່ນ້ອງເອີຍເນາະ. ຈາກທີ່ອັນເຮົາເຫັນຜ່ານໆມາ ເຂດຜ່ານໆມາທີ່ເຮົາໄປນີ້ ບ່າວຫຼ້ານ້ອຍຄິດວ່າລັອດນີ້ງາມພີ່ນ້ອງ ໄມ້ເສັ້ນນີ້ ເບິ່ງ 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 ເບິ່ງພີ່ນ້ອງ ແທບຈະຫາຕຳໜິບໍ່ມີເລີຍກໍວ່າແມ່ນເນາະພີ່ນ້ອງເນາະ. ເຮົາກະບໍ່ຮູ້ຄືກັນວ່າໄມ້ອີ່ສັງເນາະພີ່ນ້ອງ ເຮົາຂໍເດົາວ່າເປັນໄມ້ກຸ້ງບໍ່ ຂໍເດົາຊື່ເດີພີ່ນ້ອງນີ້ເດີເນາະ. ງາມພີ່ນ້ອງ ໄມ້ລັອດນີ້ ປາດໂທ້ ອັນນີ້ກໍຈະເປັນທາງເອື້ອຍຈາກ USA ເພິ່ນນັ້ນ ອຸປະຖຳຄ້ຳຊູອ້າຍດອນເນາະ ເຫັນຄວາມຂະຫຍັນຂອງອ້າຍດອນ ແລ້ວເອື້ອຍເພິ່ນກະສະໜັບສະໜູນເນາະ ແຕ່ວ່າເອື້ອຍເພິ່ນບໍ່ມີຈຸດປະສົງຊິອອກນາມເນາະພີ່ນ້ອງເນາະ. ເພິ່ນຢາກຊ່ອຍກໍຄືເພິ່ນຊ່ອຍ ຖ້າເກີດວ່າໃນເຊີງຂອງການເຮັດບຸນເຮັດທານ ເພິ່ນກະປິດທອງຫຼັງພະກໍວ່າແມ່ນເນາະພີ່ນ້ອງເນາະ. ກໍຂໍໃຫ້ຄອບຄົວຂອງເອື້ອຍຢູ່ດີມີແຮງໝົດສູ່ຜູ້ສູ່ຄົນເນາະ ທີ່ອັນຊ່ອຍເຫຼືອຄົນຍາກຈົນ ແລ້ວກະໃຫ້ເພິ່ນໄດ້ຢູ່ບ່ອນສະບາຍຂຶ້ນພີ່ນ້ອງເນາະ. ພີ່ນ້ອງ ພາບລວມເນາະ ແລ້ວກະເຮົາຊິພາພີ່ນ້ອງເຂົ້າມາເບິ່ງອັນໃນສວນຜັກຂອງອ້າຍດອນເນາະ. ມີ FC ອັນເມັ້ນເຂົ້າມາຫຼາຍພີ່ນ້ອງ ພໍ່ແມ່ພີ່ນ້ອງເພິ່ນເມັ້ນເຂົ້າມາຫຼາຍເນາະ ວ່າອັນຜັກຫອມແປ້ບໍ ຜັກຫອມແປ້ ຫຼືວ່າຜັກຫອມໃບເລື່ອຍນີ້ ຕ້ອງຫົດນ້ຳຫຼາຍໆເນາະ. ຕ້ອງຫົດນ້ຳຫຼາຍໆ ແລ້ວກະບ່າວຫຼ້ານ້ອຍນີ້ຊິເອົາຂໍ້ມູນອັນນີ້ເນາະ ຈາກ FC ທີ່ເມັ້ນກັນເຂົ້າມານີ້ວ່າ ມາຮັບ ມາຕ້ອນອ້າຍດອນ ມາຝາກອ້າຍດອນ ໃຫ້ອ້າຍດອນປະຕິບັດຕາມເນາະ ກໍຄືໃຫ້ຫົດນ້ຳຫຼາຍໆ ພີ່ນ້ອງ. ໃຫ້ອ້າຍດອນຫົດນ້ຳຫຼາຍໆ ກະລອງເບິ່ງເນາະ ຖ້າເພິ່ນຫົດນ້ຳຫຼາຍແລ້ວກະ ຖ້າເກີດວ່າມັນງາມຂຶ້ນມາກະສະແດງວ່າແມ່ນເດ້ພີ່ນ້ອງເດີເນາະ ຫຼືວ່າຖ້າເກີດວ່າມັນອັນຍັງເປັນຢູ່ຄືເກົ່າ ກະສະແດງວ່າມັນ ເບິ່ງນີ້ຄື ຈະຄືມັນອັນຖືກອີ່ສັງມາສັກຢ່າງເດ້ພີ່ນ້ອງເດີເນາະ. ຜັກຫອມຂອງອ້າຍດອນ ສ່ວນຜັກກາດເພິ່ນກະບໍ່ພໍເດ້ພີ່ນ້ອງເນາະ ຜັກກາດເພິ່ນບໍ່ພໍ ແລ້ວກະມາອອກໃນນີ້ນຳພ້ອມນີ້ໜ້ອຍໜຶ່ງນີ້ ກະຄືເພິ່ນວ່ານ້ຳລົ້ນເນາະ ຝົນຕົກ ແລ້ວກະນ້ຳໄຫຼລົງມາຈາກປ່ອງນະພີ່ນ້ອງ ນ້ຳໄຫຼລົງມາຈາກປ່ອງນັ້ນ ໄຫຼລົງມານີ້ກະມັນພັດອັນໃນຜັກກາດລາວມາພີ້ໝົດນີ້ພີ່ນ້ອງ. ນີ້ ເປັນຈຸ່ມເປັນຈຸ່ມຢູ່ນີ້ແມ່ນແລ້ວພີ່ນ້ອງ. ໃນສວນຜັກເພິ່ນກະບໍ່ທັນໄດ້ເຮັດເນາະ ເພິ່ນກະມີຕັ້ງແຕ່ນຳອັນຫົວສີໄຄ ແລ້ວກະກໍໄຜ່ ແລ້ວກະຜັກອັນສວນຄົວມາປູກເນາະ. ຍັງບໍ່ເຫັນແຕ່ຜັກບົວເນາະ ຜັກບົວນີ້ຍັງບໍ່ເຫັນເນາະ. ແລ້ວເຮົາກະຊິອອກໄປສຳຫຼວດຄອກໄກ່ກ່ອນພີ່ນ້ອງ ໄປ. ຫຼັງຈາກເຮົາອອກມາຈາກສວນພີ່ນ້ອງເນາະ ກະຊິພາພໍ່ແມ່ພີ່ນ້ອງມາສຳຫຼວດໄກ່ຂອງອ້າຍດອນເນາະ ຫຼືວ່າສັດລ້ຽງຂອງອ້າຍດອນເນາະ. ປາດ ພີ່ນ້ອງເອີຍເນາະ ກະເຂົ້າໄປທາງໃນບໍ່ໄດ້ຄືເກົ່າພີ່ນ້ອງ ເນື່ອງຈາກອັນຢ້ານວ່າໄກ່ແຕກເນາະ. ແຕ່ວ່າຊິສ່ອງໃຫ້ພີ່ນ້ອງເບິ່ງທາງນອກເອົາເນາະ. ປາດ ມີແຕ່ໂຕໃຫຍ່ໆງາມໆ ພີ່ນ້ອງ. ໂອ້ ກະຄືຊິຢູ່ແບບນີ້ເລີຍເນາະ ໄກ່ເພິ່ນເນາະ. ໂອ້ ມີແຕ່ໂຕໃຫຍ່ໆງາມໆ ພີ່ນ້ອງເອີຍ. ສັດລ້ຽງຂອງອ້າຍດອນກະດີຄືກັນໄດ໋ພີ່ນ້ອງ ມີສັດລ້ຽງເນາະ ເພາະວ່າເອົາໄວ້ໃຊ້ໃນຍາມຈຳເປັນນະພີ່ນ້ອງເນາະ. ບາງເທື່ອຜູກຂໍ້ຕໍ່ແຂນມາກະສາມາດເອົາໄປເຮັດຢູ່ຄົວກິນກະໄດ້ເນາະພີ່ນ້ອງເນາະ. ກະດີກັນພີ່ນ້ອງ. ຄອກໄກ່ຂອງອ້າຍດອນ ຄົນຂະຫຍັນ ເພິ່ນເຮັດເອງໝົດທຸກຢ່າງເນາະ. ນີ້ ສຸດຍອດ ສຸດຍອດພີ່ນ້ອງ. ຕອນນີ້ອ້າຍດອນເພິ່ນກະກຳລັງອັນຂຸດເສົາຢູ່ພຸ້ນພີ່ນ້ອງ ເຫັນແຕ່ແຂ້ງເພິ່ນນະ. ຈັກໜ່ອຍເຮົາຈັ່ງຊິໄປອັນສອບຖາມອ້າຍດອນເນາະ. ໄປພີ່ນ້ອງ ໄປສອບຖາມອ້າຍດອນກັນເລີຍ. ສະບາຍດີ ສະບາຍດີ. ນີ້ແຫຼະ ຊິເກາະອອກທາງນີ້ແຫຼະ ຊິເກາະອອກທາງນີ້ເລີຍ. ໂດຍ ແທກໄວ້ຮຽບຮ້ອຍແລ້ວເນາະ. ໂດຍ ພໍເພິ່ນຊ່ອຍເນາະ. ເພິ່ນຕອກທາງນີ້ແລ້ວກໍຊິໄປຕອກທາງນັ້ນເນາະ. ໂດຍ ເພິ່ນແທກໄວ້ພີ່ນ້ອງ. ພໍ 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 ພໍ. ຍົກຂຶ້ນເລີຍເນາະ. ຍົກຂຶ້ນເລີຍພີ່ນ້ອງ. ເອົາແຕ່ກ້າງບໍ່ນີ້ ຫຼືວ່າແບບໃດ? ເອົາຂອກ ເອົາຂອກ ເອົາແຕ່ຂອກເຈົ້າກິນ. ໂດຍ ໄປສຸດບໍ່? ສຸດ. ພໍດີເລີຍ ພໍດີເລີຍ ໄອ້ດອນນີ້ເດ້ ນີ້ຂອກນີ້ ແມ່ນ ພໍດີເລີຍ ນີ້ ນີ້ ພໍດີເລີຍ ຕອກເລີຍ. ເອົາລະ ຍັບໄປລະ. ໂດຍ ໂດຍ ໂດຍ. ຕົວນີ້ຄືບໍ່ເທິງອັນນີ້ ມັນຕິ່ງເຂົ້າມາອີກແລ້ວ. ທາງນັ້ນຍັງບໍ່ເຖິງເນາະ ທາງນີ້ກໍຄືເພິ່ນຕອກໄປທີ່ຮຽບຮ້ອຍເນາະ. ບໍ່ເຖິງ ເຮັດແນວເລີດຽວນີ້ ເຮັດແນວເລີດບາດນີ້. ມັນບໍ່ຕົກດອກວ່າ ມັນຄາບາກ ມັນບໍ່ຕົກດອກບໍ່ລະ? ໂດຍ ໂດຍ ບໍ່ຕົກ. ໂອ້ ຄັກແລ້ວທຸກຄົນເອີຍ. ໂດຍ ຂຸດເຂົ້າມາອີກໄອ້ດອນ. ໂອ້ ຂຸດຫຍັບເຂົ້າມາອີກບໍ່? ຂຸດໝ່ອງຫາງໃໝ່ສຳເນາະນີ້. ຂຸດຫຍັບເຂົ້າມາອີກ ເຊາະເລັກນ້ອຍ. ເອົາກ່ອນກໍໄດ້. ມັນສອງ ເຊາະເຂົ້າມາໄອ້ດອນ ແລ້ວກໍຫຍັບຕີນມັນເຂົ້າ. ຄັກຢູ່ບໍ່ລະບາດນີ້ເນາະ. ໂດຍ. ເພາະວ່າມັນໃຫຍ່ ອີກຢ່າງເຮົາກໍວາງຕຽງໄດ້ໝົດທຸກຢ່າງເລີຍ ໝົດທຸກບ່ອນເລີຍທຸກຄົນ. ໄດ້ໝົດ ກໍຖືວ່າຄັກໄດ້ແບບນີ້. ວ່າຫາມຕຽງວຽນເລີຍກໍໄດ້ ຫາມຕຽງວຽນເລີຍ ທາງພໍ່ເພິ່ນວ່າແມ່ນ ທຸກຄົນເອີຍ. ຈະສະດວກສະບາຍ ກວ່າ ທາງນີ້ກໍໄປຢູ່ທາງນັ້ນ. ດິນມັນຈັກໜຽວເນາະ ດິນນີ້ເນາະ. ໂອ້ ຈັກໜຽວກໍວ່າແມ່ນ. ພຸ້ນແຫຼະ ສວນຄົວເຈົ້າໃຫ້ເຮືອນແລ້ວກ່ອນຈັ່ງປູກຜັກໄອ້ດອນ. ໂດຍ. ໃຫ້ເພິ່ນບົວລະບັດນຳໂຕນີ້ກ່ອນທຸກຄົນ. ເປັນໄດມື້ເຊົ້ານີ້ໄດ້ປາຄໍ່ຈັກໂຕມື້ເຊົ້ານີ້ຮະ? ໂອ້ຍ ບໍ່ຖືກ ໄດ້ປາດຸກສອງໂຕ. ໄດ້ປາດຸກສອງໂຕ. ປາດຸກນ້ອຍເນາະ ໃສ່ໃນຫ້ວຍໜ້ອຍນີ້ບໍ່ຖືກ. ມື້ເຊົ້ານີ້ຫັ້ນແມ່ຄຳຕາມາຫາອີກໄດ໋. ມາຫາອີກແລ້ວ. ໂດຍ. ເອົາແລ້ວ ພີ່ນ້ອງເອີຍ. ໄປຫາເຫັດແລ້ວມາແວ່ໄອ້ດອນ ໄອ້ດອນວ່າ ແມ່ຄຳຕາ ມື້ເຊົ້ານີ້ລາວມາບໍ່? ກໍຄືມາບວກ ບໍ່ມີມາບວກ ບໍ່ເຫັນເນາະ. ຈັກໂມງລາວມາມື້ເຊົ້ານີ້? ໂອ້ 8 ໂມງ. 8 ໂມງ. ໂອ້ ມາແຕ່ຫາເຫັດເດ້ ມາແຕ່ຫາເຫັດເນາະ. ໂດຍ. ລາວບໍ່ໄດ້ເອົາເຫັດໃຫ້ເຈົ້າບໍ່ໄອ້ດອນ? ບໍ່. ອ້າວ ຄືບໍ່ຂໍນຳລາວແດ່? ມີແຕ່ເພິ່ນຂໍໝາກບວບ ຂໍເຕັມ. ໂອ້ ຂໍໝາກບວບອີກ. ໂດຍ. ນັ້ນແຫຼະ ໄອ້ດອນ. ເຫັນກໍເອົາແລ້ວ ເຫັນໝາກບວບ. ເຮົາຊິບອກເນາະ ຊິບອກເດີອ້າຍເດີ. ໂດຍ. ເຈົ້າຈະພະຍາຍາມປູກຜັກງາມໆ ປູກຜັກບົວຫຼາຍໆ ເພິ່ນມາຂໍເລື້ອຍໆ ສຸດທ້າຍກາຍເປັນ ໂອ້ຍ ນັ້ນແຫຼະຄະແນນ. ຄະແນນແຫຼະນະ. ພົບຮັກທີ່ສວນຜັກບົວເຂົາວ່າ. ແມ່ນ. ເຍອະແລ້ວກໍປູກເບິດ ຄົນທີ່ມາແວ່ມາຂໍ. ຄືບໍ່ຖາມເພິ່ນລອງເບິ່ງ ເຈົ້າກໍມັກຂ້ອຍຢູ່ບໍ່ວະ? ບໍ່ ບໍ່ກ້າຖາມ. ບໍ່ກ້າຖາມ. ໄປຖາມ ໄປຖາມແລ້ວ. ແລ້ວຖ້າເກີດລາວມັກອີ່ຫຼີເດ້ຊະ ໄອ້ດອນວ່າແນວໃດ? ພີ່ນ້ອງ ບໍ່ກ້າຖາມເດ້. ບໍ່ ໄອ້ດອນ ຖ້າເກີດວ່າລາວມັກອີ່ຫຼີເດ້ຊະ? ມັກກໍເປັນຜູ້ໃດດອກ ເພິ່ນເອົາກໍເອົາໃຫ້ເນາະ. ເອົາບໍ່ ຄັນເພິ່ນເອົາ? ມັກຫຼາຍປານໃດມັກຫະ? ເອົາ ເພິ່ນມັກກໍມັກຄືກັນ. ວ່າເຈົ້າກໍມັກຫຼາຍຢູ່ບໍ່ໃນໃຈຂອງເຈົ້າ? ກໍບໍ່ຫຼາຍປານໃດເນາະ. ມັກໜ້ອຍໜຶ່ງ. ໂດຍ. ມັກໜ້ອຍໜຶ່ງກໍຢ່າ ຂໍແຕ່ມັກເນາະ. ໂດຍ. ມັກໜ້ອຍໜຶ່ງ. ຢູ່ໄປກໍຮັກຊິມັກຫຼາຍເອງ. ເວົ້າໃສ່ຂ້ອຍກໍລາວບໍ່ກ້າມາພີ້ຊັ້ນເນາະ. ເອົາ ຄືວ່າບໍ່ກ້າມາ? ແມ່ຄຳຕາບໍ່ກ້າມາພີ້ຊັ້ນ. ບໍ່ນາ. ເຮົາຍັງເພິ່ນອາຍມາພີ້ເລີຍ. ອາຍເຈົ້າຫະ? ໂດຍ. ເຄີຍຄົນຮັກກັນຊິອາຍ. ເວົ້າໃສ່ລາວກໍລາວເບິ່ງໃນຄລິບໃຫ້. ບໍ່ ເວລາຂ້ອຍເວົ້າຫຍອກເຈົ້າຍາມໃດຫັ້ນ ລາວຍິ້ມຍາມນັ້ນ ລາວຫົວຍາມນັ້ນໃດ໋. ເວລາທີ່ບໍ່ຄ່ອຍບໍ່ຫຍອກເນາະ ບໍ່ລະເນາະ. ແມ່ນ. ກໍຄືເພິ່ນກໍຈະເວົ້າພື້ນ ຈະວ່າ ອາດອນກໍມາອັນໄລ່ງົວໃນນີ້ແຫຼະວ່າ ເພິ່ນເວົ້າໄປຊີ້ຫັ້ນນະ. ກໍເພິ່ນຢາກໃຫ້ຫຍອກດອກ ໄອ້ດອນ. ກໍໄລ່ງົວເດ້ ງົວຢູ່ບ້ານມັນມາໄລ່ເນາະ. ໄປເນາະ ໄປເນາະ. ເອົາ ເຮົາບໍ່ໄດ້ຖາມເດ້ ເພິ່ນກໍບອກວ່າ ແມ່ນ ໄອ້ດອນມັນໄລ່ງົວໃນນີ້ແຫຼະ. ໂດຍ. ຄືຊິຢາກໃຫ້ຫຍອກຫັ້ນນະ ຕາມຟັງ. ດີບໍ່? ໄອ້ດອນບໍ່ເຄີຍມີເມຍຈັກເທື່ອເລີຍບໍ່ ໄອ້ດອນ? ບໍ່ນະ. ບໍ່ເຄີຍເລີຍເນາະ. ໂດຍ. ອໍ ພໍດີເລີຍເດ້ທຸກຄົນເນາະ. ເພິ່ນກະເປັນຜູ້ບ່າວໂສດກໍວ່າແມ່ນ ໂສດຈົນເຖົ້າເນາະ ອ້າຍເນາະ. ໂດຍ. ສາຍແໜ້ນເຮົາຍັງມາບໍ່ຮອດມາ ໄອ້ດອນ. ສາຍແໜ້ນຍັງມາບໍ່ຮອດ. ແມ່ນ. ນີ້ເປະບໍ່? ເປະບໍ່ບາດນີ້? ໃສ່ໂລດ ອັນນັ້ນກໍເຕະ ຕົວນັ້ນເຂົ້າມານຳ. ເປະ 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 ກໍເບິ່ງຕົວນັ້ນກ່ອນໄດ໋ ຕົວນີ້ຍ້ວຍວ່າເປະທາງນັ້ນບໍ່ໄດ້ເດ້ເນາະທຸກຄົນເນາະ. ບໍ່ຍ້ວຍ ບໍ່ຍ້ວຍ. ຄືຈັ່ງວ່າເສົາຄົດເນາະ ເສົານີ້ຊິຄົດໆເຂົ້າຈັກໜ້ອຍ. ຈະໃສ່ຕະປູດອກໄມ້ເລີຍພໍ່ ມັນມີຢູ່ແບບມັນເນາະ. ເຂົ້າ ເຂົ້າໂພດ ບໍ່ ເຈົ້າບາກບໍ່ຊື່ ຂ້ອຍວ່າ. ບໍ່ ລາວບາກ ອັນ ລາວບໍ່ບາກຕາມໄມ້ເດ້. ນີ້ເນາະ ນັ້ນແຫຼະ. ໄດ້ບໍ່? ໄດ້ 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 ໄດ້. ມັນຊິປິ່ນເດ້ເສົາ. ນີ້ທາງໃດ? ປິ່ນເລີຍ ອັນນີ້ ບ່າມັນ ອັນນີ້ ປິ່ນອີກ ປິ່ນອີກ ໂພດ ໂພດ. ເປັນໄດ້ຊິເຈົ້າເລີຍ. ສະເໝີແລ້ວບໍ່? ໄດ້ຢູ່ ໄດ້ ໄດ້ ໄດ້. ຢຸດ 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 ຈະອອກມາເບິ່ງບັດນີ້ ແນມເອົາເອງເນາະ. ແມ່ນ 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 ໃຫ້ເພິ່ນອອກມາເບິ່ງ. ນັ້ນແຫຼະ ແຕ່ບ່າວສັນຍາເບິ່ງ ຕາບ່າວສັນຍານີ້ໂອເຄແລ້ວຊັ້ນ. ເຈົ້າມາເບິ່ງທາງນີ້ແດ່ບັດນີ້ ເຈົ້າຕ້ອງເບິ່ງໃກ້ໆເດ້ ເບິ່ງເຮືອນ. ແມ່ນ ເບິ່ງໃກ້ໆ ເບິ່ງໃກ້ໆ ຫຼືວ່າ ໄດ້ເລື່ອງ ແຕ່ບ່າວສັນຍາເບິ່ງໃນຕາຫັ້ນ ໂຕນີ້ຍັງເຮັດສູງ. ແມ່ນ ສູງ ແຕ່ຕອກເຂົ້າອີກ ໂດຍ ຕອກເຂົ້າໂລດ ຕະປູຫັ້ນ. ສູງຢູ່ ບໍ່ສູງ. ຈະໄດ້ດອກ ດີໃຈບໍ່ບັດນີ້? ດີໃຈຫຼາຍເນາະ. ໂດຍ ແມ່ນທຸກຄົນ. ໄອ້ດອນວ່າດີໃຈຫຼາຍໆ ພີ່ນ້ອງ. ຄະແນນ ຫຼືວ່າຄົນຂະຫຍັນ ແຕ່ວ່າແມ່ນເລີຍທຸກຄົນ ໄດ້ສະເໜີ ໂອ້ ເນາະ ເນາະ ຫາໃສບໍ່ໄດ້ແລ້ວເນາະ. ເພາະວ່າໄດ້ກະຕ໊ອບແລ້ວກໍ ໂອ້ ເຈົ້າເອົາໄວ້ກະຫຼັງອັນນີ້ນີ້ ແມ່ຄຳຕາຊິມາເລື້ອຍໆເດີ ວ່າມັນເຢັນ. ກໍເປັນໄປໄດ້ໃດເນາະ. ເປັນໄປໄດ້. ເປັນໄປໄດ້ໃດ. ຕະກີ້ນະມາຫາພື້ນ ໂດຍ ຫາພື້ນ ດຽວນີ້ຫັ້ນ ນ້ອງໃນນາໄດ້ແລ້ວພື້ນ ໃຫ້ມາຫາເຮັດແທນ. ໂດຍ ຫາເຮັດແທນ. ເຮັດບໍ່ອອກເລີຍ ຊັ້ນຫາຫຍັງມາກ່ຽວເຂົ້າບໍ່ເຈົ້າ? ຢ້ານກ່ຽວເຂົ້າເດີ ບາດແລ້ວຈັກໜ້ອຍ. ສອງສາມເທື່ອແລ້ວເນາະ ລາວມາຫາເນາະ. ຄັນວ່າມັກກັນກໍບອກວ່າມັກໂລດນະເນາະ ໄອ້ດອນເນາະ. ໂດຍ. ຄັນລາວວ່າຂ້ອຍມັກເຈົ້າເດີ ເຈົ້າຊິວ່າແນວໃດ? ກໍມັກຄືກັນເນາະ. ມັກຄືກັນ ກໍມັກຄືກັນ. ໂດຍ. ສະແດງວ່າໄອ້ດອນນີ້ຕຽມພ້ອມແລ້ວເນາະ. ຊິການຖາມເອງບໍ່ກ້າຖາມ. ບໍ່ກ້າຖາມເນາະ. ໂດຍ. ເອົາລະທຸກຄົນ ຫຼັງຈາກທີ່ເຮົາເບິ່ງອັນພໍ່ເພິ່ນຕອກໄມ້ເປັນທີ່ຮຽບຮ້ອຍເນາະ ເຮົາກະຊິພາໄອ້ດອນມາອັບເດດສວນຄົວເພິ່ນ ພີ່ນ້ອງເອີຍເນາະ. ກະຄືເຮົາຢາກມາບອກ ກະຄືວ່າບອກໄອ້ດອນຫັ້ນແຫຼະເນາະ ວ່າໄອ້ດອນ FC ຝາກມາບອກ ພໍ່ໆແມ່ໆເພິ່ນຝາກມາບອກ ໂດຍ. ກະຄືຜັກອັນນີ້ເນາະ ສາເຫດທີ່ມັນຫ່ຽວແລະມັນຕາຍແບບນີ້ ໄອ້ດອນຮູ້ບໍ່ວ່າເປັນຍ້ອນອີ່ຫຍັງ? ມັນແດດເນາະ. ມັນແດດ. ນຳໄດ້ຫົດມັນນະ. ມື້ໜຶ່ງໄອ້ດອນຫົດຈັກເທື່ອຜັກອັນນີ້? ສອງເທື່ອ. ສອງເທື່ອ. ຕອນເຊົ້າຕອນແລງ. ສຳລັບຂະໜານອັນນີ້ ໜານດຽວນີ້ຈັກຄຸ? ຄຸໜຶ່ງ. ຄຸໜຶ່ງ. ໂດຍ. ກໍຄືຕອນເຊົ້າຄຸໜຶ່ງ. ໂດຍ. ຕອນແລງຄຸໜຶ່ງ. ໂດຍ. ມັນ ຕອນໄອ້ດອນເອົາມາ ມັນເປັນແບບຊີ້ຢູ່ແລ້ວບໍ່? ແມ່ນ ມັນບໍ່ຢາກງາມປານໃດນະ. ໂອ້ ຕອນເອົາມາບໍ່ຢາກງາມປານໃດເນາະ. ໂດຍ. ກໍຄືຈັ່ງຊີ້ໄອ້ດອນ. ໂດຍ. FC ເພິ່ນນັ້ນບອກວ່າຜັກອັນນີ້ ຜັກຫອມໃບເລື່ອຍນີ້ ຫຼືວ່າຜັກຫອມແປ້ນີ້ເນາະ. ໂດຍ. ເພິ່ນມັກນ້ຳ. ແມ່ນ. ເພິ່ນໃຫ້ຫົດນ້ຳຫຼາຍໆ ແລ້ວມັນຊິງາມ ເພິ່ນວ່າ. ໂດຍ. ເນາະ. ກຳລັງປູກ ສາທິດເນາະ. ບໍ່ທັນຕິດຊ້ຳ. ໂດຍ ເຮົາກໍປູກໃໝ່ໆນີ້ ມັນກໍຫ່ຽວແດ່ເນາະ. ປູກໄດ້ຈັກມື້ລະ ຄິດວ່ານີ້? ໄດ້ສອງສາມມື້ແລ້ວ. ສອງສາມມື້. ໂອ້ ຮາກມັນບໍ່ທັນໄດ້ເກາະດິນຊ້ຳເນາະ. ໂດຍ. ມັນກໍຫ່ຽວ ຫ່ຽວຈັກໜ້ອຍເນາະ. ຫ່ຽວຈັກໜ້ອຍເນາະ. ເຖິງໄປມັນກໍຕິດແລ້ວ ບໍ່ເປັນຫຍັງດອກ. ໂດຍ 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 ແມ່ນ ກໍມີແຕ່ວ່າໃຫ້ຫົດນ້ຳຫຼາຍໆເນາະ. ໂດຍ ໂດຍ. ແລ້ວມື້ເຊົ້ານີ້ຫັ້ນ ອັນ ປາດຸກສອງໂຕໄດ້ຫັ້ນ ໄປໃສ່ເບັດ ບໍ່ຖືກ. ມັນບໍ່ຖືກ. ຫ້ວຍນ້ອຍນີ້ບໍ່ຖືກເລີຍ. ແຕ່ລະເທື່ອໄປໃສ່ທາງໃດ ແຕ່ລະເທື່ອ? ຫ້ວຍໃຫຍ່ນີ້ກໍເຊໃສ່ທາງນັ້ນ. ຫ້ວຍໃຫຍ່ແລ້ວກໍເຊ. ໂດຍ. ໃສ່ຫ້ວຍ ໃສ່ຫ້ວຍໃຫຍ່ເຊ ພໍໄດ້ກິນດອກ ສີ່ຫ້າໂຕໄດ້ຢູ່ເນາະ ສ່ຳນັ້ນ. ແລ້ວມື້ເຊົ້ານີ້ ອັນແມ່ຄຳຕາ ຫຼືວ່າແມ່ນ້ອງແນນນານະ ໄດ້ບໍ່ເຫັດນະ? ໄດ້ເຫັດຫຼາຍເຕີບເລີຍເນາະ ເຫັດປວກນະ. ເຫັດປວກບໍ່ລະໄດ້? ໂດຍ. ລາວບໍ່ໄດ້ແບ່ງໃຫ້ນະ? ບໍ່. ອ້າວ ລາວບໍ່ໄດ້ແບ່ງເດີ. ແລ້ວລາວໄດ້ບໍ່ໝາກບວບນາຍດອນ? ບໍ່. ບໍ່ມີ. ລາວວ່າຂໍເອົາບວບແດ່ ກໍບໍ່ເອົານະ ບວບ ເຫັນເອົາ ເຫັນເອົາບວບ. ຄັນເຫັນແລ້ວເອົາໂລດເນາະ. ລາວວ່າບ່າວນ້ອຍຢາກກິນໝາກບວບແກງໃສ່ປາ. ໂອ້ໂຫ ບ່າວນ້ອຍນະ ແຕ່ແບບຫາເບິ່ງຫັ້ນແຫຼະ. ໂດຍ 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 ໂດຍ. ເຫັນ ຫັນແລ້ວເອົາ ເຫັນເນາະ. ແລ້ວໄກ່ນີ້ເກືອມື້ລະຈັກເທື່ອ ອັນນີ້ໄກ່ນີ້? ເກືອຕອນເຊົ້າ ຕອນແລງສາມເທື່ອ. ສາມເທື່ອ. ໂດຍ ຕອນທ່ຽງນະ. ຕອນທ່ຽງແດ່. ໂດຍ. ເຮັດໄດ້ຈັ່ງໃດເຂົ້າມາເກືອໄກ່ນີ້? ຊື້ເອົາພຸ້ນລະ. ຊື້ເອົາ? ໂດຍ ຊື້ຖົງທີ່ເຂົ້າປ້າຍນະ. ອໍ ເຂົ້າປ້າຍ. ໂດຍ. ເພິ່ນຊື້ເຂົ້າປ້າຍມາເກືອໄກ່ເດີພີ່ນ້ອງ. ໂດຍ. ໂອ້ ແລ້ວກໍເຮົາຊິຖາມເລື່ອງອັນ FC ເຂົາສົນໃຈແຮງ ກໍຄືເລື່ອງຄວາມຮັກຂອງອ້າຍດອນກັບແມ່ຄຳຕານີ້ແຫຼະ. ໂດຍ. ສົມມຸດວ່າຮັກກັນນັ້ນໄດ້ ເປັນໄປໄດ້ນີ້ ອັນນີ້ສົມມຸດເດີ. ໂດຍ. ອ້າຍດອນຢາກຝາກບອກອີ່ຫຍັງແມ່ຄຳຕາ? ບໍ່ຝາກ ບໍ່ເປັນຝາກ. ເອົາ ຝາກຈັກໜ້ອຍໜຶ່ງນີ້ນະ. ຝາກຊັ້ງເນາະ ບໍ່ມີແນວເວົ້າ ຍອມຄືກັນ. ສົມມຸດວ່າເປັນຄົນແບບຄືຄົນຮັກກັນນີ້ນະ. ຄືຄົນຮັກກັນນີ້ນະ ຝາກບອກຄົນຮັກນີ້ນະ. ບໍ່ເປັນ. ບໍ່ເປັນ. ຍອມ. ກໍຄືອັນ ຄືຈັ່ງວ່າບໍ່ມີຄວາມຮັກກໍວ່າແມ່ນເນາະ. ໂດຍ. ບໍ່ເຄີຍມີຄວາມຮັກກໍວ່າແມ່ນ. ໂດຍ. ກໍເລີຍອັນ ບອກຄວາມຮູ້ສຶກແບບນັ້ນບໍ່ໄດ້ເນາະ. ບໍ່ໄດ້ ຍອມ. ຍອມ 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 ບໍ່ເປັນຫຍັງອ້າຍດອນເອີຍ. ຂໍໂທດຂໍອະໄພນຳ FC. ບໍ່ເປັນຫຍັງ ບໍ່ເຄີຍເນາະ. ອັນນີ້ກໍເຮົາຫຍອກອ້າຍດອນຊື່ໆ. ໂດຍ ໂດຍ. ໂດຍເນາະ ຍ້ອນວ່າບໍ່ຢາກໃຫ້ຄຽດເນາະ. ແມ່ນ. ປົກກະຕິເນາະ. ໂດຍ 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 ແມ່ນ. ກໍຄືມີຕັ້ງແຕ່ອັນອ້າຍດອນລາວກໍຊິໄປເຮັດອັນກະຕ໊ອບໃຫ້ແລ້ວເນາະພີ່ນ້ອງເນາະ. ໂດຍ. ແລ້ວແລ້ວຈັ່ງບໍລິບັດສວນນີ້ ແລ້ວແລ້ວ ແລ້ວກະຕ໊ອບຈັ່ງຊິມາບໍລິບັດສວນ. ໂດຍ. ໂດຍ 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 ໂດຍ. ເຮັດຊ່ອຍເພິ່ນເດ້ ເຮັດໃສ່ອ້າຍເດ້ ພໍດີເຮັດບໍ່ໄດ້ເດ້. ໂດຍ ໂດຍ ໂດຍ. ອ່ະ ກໍມີຕັ້ງແຕ່ວ່າໃຫ້ອ້າຍດອນໄປອັນເຮັດກະຕ໊ອບຊ່ອຍອ້າຍເພິ່ນກ່ອນເນາະ. ເຮົາກໍຊິຂໍຈົບຄລິບພຽງເທົ່ານີ້ພີ່ນ້ອງເອີຍເນາະ. ຂໍໃຫ້ຜູ້ໃຫຍ່ໃຈດີເບິ່ງແຍງແດ່ ຂໍໄດ້ເຮືອນຖາວອນມາກະຢ່າ. ໂດຍ ໂດຍ ໂດຍ. ໃຫ້ເພິ່ນຄິດເຫັນ. ໂດຍ ໂດຍ ເຮົາເຊື່ອອ້າຍດອນ. ແມ່ນ. ຈັ່ງໃດກະຕາມນັ້ນລະເນາະ. ໂດຍ. ກະມີຕັ້ງແຕ່ຝາກທຸກຄົນໄປຕິດຕາມຄລິບໜ້າເນາະພີ່ນ້ອງເນາະ. ສຳລັບຄລິບນີ້ກະບ່າວລາວນ້ອຍຊິຂໍຈົບຄລິບພຽງເທົ່ານີ້ ແລ້ວກະຊິຂໍກ່າວຄຳວ່າ ສະບາຍດີ ສະບາຍດີ.